ຂຶ້ນວັນທີ 3 ກັນຍາ ປີ 2009 ຢູ່ທີ່ຫ້ອງປະຊຸມກະຊວງຖະແຫຼງຂ່າວ ແລະ ວັດທະນະທຳ. ທ່ານ ແສງພອນ ພົນອາມາດ ຫົວໜ້າກົມກິລາສາຍສູງ ທັງເປັນຮອງຫົວໜ້າກຳມະການເຕັກນິກ ຈັດການແຂ່ງຂັນ ແລະ ກະກຽມນັກກິລາລາວເຂົ້າຍາດເອົາຫຼຽນໃນງານຊີເກມຄັ້ງທີ 25 ໄດ້ແຈ້ງໃຫ້ນັກຂ່າວຊາບເຖິງຄວາມພ້ອມຂອງທັບນັກກິລາລາວ. ຊຶ່ງນັບຕັ້ງແຕ່ສຳເລັດການເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາຊີເກມຄັ້ງທີ 24 ປີ 2007 ຜ່ານມານັ້ນ ແມ່ນໄດ້ເລີ່ມຄັດເລືອກເອົານັກກິລາເປົ້າໝາຍ. ມາເຖິງປັດຈຸບັນ ແມ່ນສາມາດຄັດເລືອກໄດ້ນັກກິລາທັງໝົດ 646 ຄົນ, ຍິງ 229 ຄົນ ແລະ ມີຄູຝຶກ 91 ຄົນ. ບັນດານັກກິລາເຫຼົ່ານີ້ປັດຈຸບັນແມ່ນໄດ້ເຂົ້າສູ່ສູນຝຶກຊ້ອມເປັນທີ່ຮຽບຮ້ອຍແລ້ວ. ສຳລັບການຝຶກຊ້ອມນັກກິລາໃນຄັ້ງນີ້ ນອກຈາກຈະມີຄູຝຶກຂອງລາວເຮົາແລ້ວ ຍັງມີຄູຝຶກຈາກຕ່າງປະເທດຕື່ມອີກ ເຊັ່ນ ຄູຝຶກຈາກປະເທດຈີນ, ຫວຽດນາມ, ມົງໂກນ, ກູບາ, ເຢຍລະມັນ, ເກົາຫຼີ, ອົດຕຣິດ, ຍີ່ປຸ່ນ ແລະ ປະເທດໄທ. ນອກຈາກນີ້ ນັກກິລາຈຳນວນໜຶ່ງຍັງໄດ້ອອກໄປເຄື່ອນໄຫວຝຶກຊ້ອມຢູ່ຕ່າງປະເທດຕື່ມອີກ. ແລະ ພ້ອມດຽວກັນນັ້ນ ການແຂ່ງຂັນຄັ້ງນີ້ກໍໄດ້ມີການຕັ້ງເປົ້າໄວ້ຈະພະຍາຍາມສູ້ຊົນຍາດເອົາຫຼຽນຄຳໃຫ້ໄດ້ເທົ່າທີ່ຈະຫຼາຍໄດ້ ແລະ ກິລາທີ່ມີຄວາມຫວັງ ນອກຈາກກິລາເປຕັງທີ່ເຄີຍມີມູນເຊື້ອມາໂດຍຕະຫຼອດ ຍັງມີກິລາປະເພດຕໍ່ສູ້ປ້ອງກັນຕົວນຳອີກ.